ໂອ້ ເອົາແລ້ວ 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 ງົວໄລ່ໝາ ງົວໄລ່ໝາພີ່ນ້ອງ ງົວໄລ່ໝາແລ້ວ ພຸ້ນ ພຸ້ນ ໂອ້ ສາມສີ່ໂຕລຸມໜຶ່ງພີ່ນ້ອງເອີຍ ຄືຊິແມ່ນເປັນຄູ່ກຳຄູ່ເວນກັນມາເນາະພີ່ນ້ອງເນາະ. ແທ້ຈິງມັນແກ້ງກັນຊື່ໆດອກພີ່ນ້ອງ ມັນຫຍອກ ງົວຫຍອກໝາພີ່ນ້ອງ ງົວຫຍອກໝາ. ສະບາຍດີພີ່ນ້ອງ ມື້ນີ້ເລີກງາມຍາມດີພີ່ນ້ອງ ຖືວ່າຕາເວັນຄ້ອຍລັບຟ້າ ມື້ນີ້ພາທຸກຄົນໄປຍ່າງຫຼິ້ນເນາະພີ່ນ້ອງເນາະ ເບິ່ງພູບາຈຽງເດີພີ່ນ້ອງເດີ ເບິ່ງທົ່ງໄຮ່ທົ່ງນາ ວິວທຳມະຊາດບ້ານເຮົາພີ່ນ້ອງ. ແຕ່ວ່າມື້ນີ້ຟ້າສີຄຶ້ມໆເດີ ບໍ່ແດດປານໃດເນາະພີ່ນ້ອງເນາະ ຄຶ້ມໆ ມືດໆແຫຼະ. ນີ້ທີ່ບ່າວບ້ານລອນຍ່າງໄປນີ້ກໍແມ່ນວ່າປະມານ 4 ໂມງປາຍ 5 ໂມງນີ້ແຫຼະພີ່ນ້ອງ 5 ໂມງກວ່າໆເນາະພີ່ນ້ອງເນາະ ປະມານ 5 ໂມງກວ່າໆແລ້ວເນາະພີ່ນ້ອງ ຍ່າງໄປເບິ່ງບັນຍາກາດແຄມທົ່ງໄຮ່ທົ່ງນາວ່າຊັ້ນສາ. ບັນຍາກາດຄ້ອຍຄ່ຳຍາມແລງພີ່ນ້ອງ, ມື້ນີ້ໂອກາດດີກໍເລີຍພາບັກມັນນີພີ່ນ້ອງ, ໝາຂອງຂ້າພະເຈົ້າຊື່ວ່າບັກມັນນີ, ພາມັນມາອອກກຳລັງກາຍພີ່ນ້ອງ, ມາຍ່າງຫຼິ້ນພີ່ນ້ອງ. ໂອ້ ມັນກະອາລົມດີເນາະ, ມັນມັກມາແບບນີ້ເນາະ, ພາມັນມາຍ່າງຫຼິ້ນ ມັນກະມ່ວນ, ເຫັນທ້ອງໄຮ່ທ້ອງນາເນາະພີ່ນ້ອງເນາະ, ເຫັນທົ່ງໄຮ່ທົ່ງນາ ເຫັນວິວທຳມະຊາດເນາະ, ມັນກະມ່ວນ, ມັນກະມາຫຍອກກັບງົວເນາະ, ມາຫຍອກຫຼິ້ນກັບງົວ ແລ້ວກະແລ່ນກິ້ງເກືອກຫຼິ້ນເຮືອນຳໄຮ່ນາແຫຼະພີ່ນ້ອງເອີຍ, ຕາມພາສາສັດສາວາສິ່ງພີ່ນ້ອງ. ມື້ນີ້ໂອກາດດີແຫຼະ ມາຖ່າຍທ້ອງໄຮ່ທ້ອງນາໃຫ້ພີ່ນ້ອງໄດ້ເບິ່ງ, ຖ່າຍງົວຖ່າຍຄວາຍ ຖ່າຍທຳມະຊາດບ້ານເຮົາ. ພໍໄດ້ເຮັດໃຫ້ຄົນທີ່ໄປຢູ່ຕ່າງປະເທດ ໄປຢູ່ເມືອງໄທເມືອງມໍ ກຸງເທບກຸງໄທ ຫຼືວ່າໄປຢູ່ນະຄອນຫຼວງວຽງຈັນ ຫຼືວ່າໄປທຳງານຢູ່ອິດສະຣາເອວ ຫຼືວ່າໄປທຳງານຢູ່ເກົາຫຼີໃຕ້ ຫຼືວ່າແຂກທາງໄກໄທທາງອື່ນທີ່ໄດ້ມາເຫັນພາບນີ້ ວິດີໂອນີ້ ກໍອາດຊິຊວນເຮັດໃຫ້ຄິດຮອດບ້ານຮອດເມືອງເຮົາເນາະພີ່ນ້ອງເນາະ. ວິຖີຊີວິດຢູ່ຕາມທ້ອງໄຮ່ທ້ອງນາ ພໍ່ແມ່ເຄີຍຜູກປູກ້ວຍ ນອນຢູ່ຖຽງນາ ພໍ່ແມ່ກະລ້ຽງງົວລ້ຽງຄວາຍ ພີ່ນ້ອງເອີຍ, ເຮັດໄຮ່ໄຖນາຫົວໝຸ່ນກົ້ນສຸກພີ່ນ້ອງ, ລ້ຽງເຮົາມາເບິ່ງເຮົາ ເຮົາກະຮ້ອງໄຫ້ ແມ່ກະອ້ອຍເອົາຢູ່ທົ່ງໄຮ່ທົ່ງນາ. ວິຖີຊີວິດພີ່ນ້ອງ ຕິດພັນຢູ່ກັບທຳມະຊາດ ຫາຢູ່ຫາກິນ ຢາກກິນເຂົ້າກະພຽງແຕ່ທຳນາເນາະ, ຄັນວ່າຢາກກິນປາກະແບກແຫລົງນ້ຳລົງຫ້ວຍ ຫຼືວ່າແຍ່ໄຂ່ມົດແດງເນາະ, ເກັບຜັກຫັກໜໍ່ ກະພໍໄດ້ຢູ່ໄດ້ກິນໄປ, ຊີວິດຕິດດິນພີ່ນ້ອງເອີຍ. ຄວາມສຸກແບບງ່າຍໆທີ່ຫາໄດ້ຕາມທ້ອງໄຮ່ທ້ອງນາ ຕາມປ່າເຂົາລຳເນົາພີ່ນ້ອງ. ຜູ້ໃດທີ່ວ່າລືມຄິດຮອດບ້ານຮອດເມືອງ ມາເຫັນວິດີໂອນີ້ກະອາດຊິຊວນເຮັດໃຫ້ຄິດເຫັນບ້ານເຫັນເມືອງ ຄິດຮອດບ້ານຮອດເມືອງກະເປັນໄດ້ເດ້ເນາະພີ່ນ້ອງເນາະ. ຄິດຮອດຜູ້ຕາຍ ເສຍດາຍຜູ້ຍັງພີ່ນ້ອງເອີຍ, ຄິດຮອດພໍ່ຮອດແມ່ຜູ້ລ່ວງລັບໄປແລ້ວ, ຄິດຮອດອ້າຍຮອດນ້ອງຍັງມີຊີວິດຢູ່ ບໍ່ໄດ້ຢ້ຽມຢາມຖາມຂ່າວ ບໍ່ໄດ້ໂທຫາ ບໍ່ໄດ້ຕິດຕໍ່ຫາ, ບາງຄົນຈາກບ້ານເມືອງໄປໄກ ໄປສ້າງຄອບຄົວບ່ອນອື່ນ ກະອາດຊິຄິດເຫັນແດ່ເນາະພີ່ນ້ອງເນາະ, ອາດຊິຄິດຮອດບ້ານຮອດເມືອງເນາະ. ພູມລຳເນົາກົກເຄົ້າທີ່ເຮົາເຄີຍຢູ່ນີ້ແຫຼະ ວິຖີຊີວິດພີ່ນ້ອງ. ບັນຍາກາດຄ້ອຍຄ່ຳຍາມແລງ ແນມໄປເຫັນພູບາຈຽງ ແນມໄປເຫັນເຮືອນຊານລານແປ້ນເນາະ ທີ່ປຸກຕາມຖຽງໄຮ່ຖຽງນາ. ນັ້ນຄືພູບາຈຽງເດີພີ່ນ້ອງເດີ, ເຮົາຖ່າຍໄປໃຫ້ເບິ່ງເນາະ. ນັ້ນຄືພູບາຈຽງທີ່ເຮົາເຫັນເປັນພູຢູ່ຫັ້ນ, ວິວທຳມະຊາດເນາະ ຍາມແລງ ຖືວ່າເຫັນແລ້ວກະລະເລີງໃຈພີ່ນ້ອງເອີຍ, ເຫັນແລ້ວກະສະບາຍໃຈ ຄືຈັ່ງວ່າເຮົາ ຈິດໃຈເຮົານະປິວວ່ອງໄປຕາມອາກາດ ປິວວ່ອງໄປຕາມຄວາມຮູ້ສຶກເກົ່າໆ ຄິດຮອດອະດີດທີ່ຜ່ານມາເນາະ. ເບິ່ງທຳມະຊາດກະສະບາຍອົກສະບາຍໃຈ ສະຫງົບຮົ່ມເຢັນພີ່ນ້ອງເອີຍ. ນີ້ເພິ່ນກະບໍ່ທັນໄດ້ຕົກກ້າເນາະ ບໍ່ທັນໄດ້ກ້າໄລ່ນາພີ່ນ້ອງ ເພາະວ່າຊ່ວງນີ້ຝົນຕົກບໍ່ຄ່ອຍດີປານໃດ ຄ່ອນຂ້າງວ່າຢາກແລ້ງແດ່ໜ້ອຍໜຶ່ງ ຝົນບໍ່ເດັ່ນເນາະພີ່ນ້ອງເນາະ ເພິ່ນກະເລີຍບໍ່ທັນໄດ້ກ້າ ຫຼືບາງຄົນກະອາດຊິໂປມນ້ຳເອົາເນາະ ມີກອກມີໂປມກະໂປມເອົາ ກະເພື່ອຕົກກ້າເນາະພີ່ນ້ອງເນາະ ຕົກກ້າຫວ່ານເຂົ້າປູກແລ້ວພີ່ນ້ອງເອີຍ ເພື່ອລົງໄຮ່ລົງນາ. ປີນີ້ຫຼ້າສວຍແຫຼະ ຝົນບໍ່ດີເນາະພີ່ນ້ອງ. ເອົາ ຈັ່ງໃດກະເປັນກຳລັງໃຈໃຫ້ຊາວໄຮ່ຊາວນາເຮົາເນາະ ຫົວໝຸ່ນກົ້ນສຸກສູ້ຊີວິດພີ່ນ້ອງເອີຍ. ຊານເມືອງນະຄອນປາກເຊຢູ່ບ່ອນນີ້ແມ່ນໂຊກອຳນວຍເນາະພີ່ນ້ອງເນາະ ບ້ານໂຊກອຳນວຍ ບ້ານນາແຫກ ບ້ານຫ້ວຍຍາງຄຳກະຍັງມີ ຕິດແຖບບໍລິເວນນີ້ກະຍັງມີໄຮ່ມີນາຢູ່ເດີພີ່ນ້ອງເດີ. ເບື້ອງຂ້າງຕາເວັນຕົກເນາະ ນີ້ທີ່ເຮົາແນມໄປເຫັນນະ ບ່ອນຂາວໆຫັ້ນ ບ່ອນເພິ່ນປູຄອນກຣີດຫັ້ນເນາະ ເພິ່ນເຮັດດິນຈັດສັນ ຕໍ່ໄປນີ້ບ້ານເມືອງກະແຖບນີ້ນີ້ ໄຮ່ນາຕາກ້າກະຊິເປັນຕຶກເປັນຜາ ເປັນເຮືອນເປັນຊານເພິ່ນນະເນາະ ຄວາມຈະເລີນເມືອໜ້າເນາະ. ພຸ້ນ ເບິ່ງແມ່ໃຫຍ່ກັບຫຼານ ຈັກແມ່ນເພິ່ນເກັບ ເພິ່ນກວາດ ເພິ່ນເຄຍ ເພິ່ນເກັບຜັກຫັກໜໍ່ບໍ່ ຈັກເພິ່ນມາຫາອີ່ຫຍັງເນາະພີ່ນ້ອງເນາະ. ຖ່າຍໃຫ້ເບິ່ງຫຼານສອງຄົນເພິ່ນເຫັນແອວຂົດກົງໂກກົງໂກຍຢູ່ພີ່ນ້ອງເອີຍ. ວິຖີຊີວິດ ຖ່າຍໃຫ້ພີ່ນ້ອງໄດ້ເບິ່ງ. ມີບໍ່ນໍ ພີ່ນ້ອງຊາວໄທ ພີ່ນ້ອງຊາວລາວເຮົາທີ່ເຂົ້າມາເຫັນຄລິບນີ້ເນາະ ພີ່ນ້ອງເນາະ ຂໍສຽງແດ່ເດີ ຊ່ວຍຄອມເມັນບອກກັນແດ່ເດີພີ່ນ້ອງ. ມີບໍ່ນໍ ພີ່ນ້ອງທີ່ຢູ່ການາດາ ທີ່ຢູ່ອາເມລິກາເນາະ ພີ່ນ້ອງເນາະ ຢູ່ອອສເຕຣເລຍເນາະ ພີ່ນ້ອງເນາະ ຫຼືຢູ່ຕ່າງປະເທດທະວີບເອີຣົບເນາະ ຄອມເມັນແດ່ເດີພີ່ນ້ອງເດີ ທັກທາຍສະບາຍດີກັນແດ່ເດີ. ທີ່ນີ້ປະເທດລາວເດີ ພູບາຈຽງທີ່ທ່ານຜູ້ຊົມໄດ້ເຫັນຢູ່ນີ້ ມັນເປັນພູບາຈຽງເດີພີ່ນ້ອງເດີ. ທົ່ງໄຮ່ທົ່ງນາ ເມືອງປາກເຊ ກໍຍັງມີໄຮ່ມີນາຢູ່ເດີ ຕິດແຖບເມືອງພູບາຈຽງນີ້ພີ່ນ້ອງເອີຍ. ວິວມື້ນີ້ດີໆ ແນມໄປນີ້ພູບາຈຽງ ຕາເວັນຄ້ອຍລັບຟ້າພີ່ນ້ອງ ໂອ້ຍ ຄັກຫຼາຍພີ່ນ້ອງເອີຍ. ຍ່າງມາຫຼິ້ນຜ່ອນຄາຍອອກກຳລັງກາຍຍາມແລງພີ່ນ້ອງ. ຂອບໃຈທຸກຄົນເດີທີ່ເຂົ້າມາຮັບຊົມ ຮັບ